ທ່ານນາຍົກລັດຖະມົນຕີເຄື່ອນໄຫວຕິດຕາມ ແລະ ຊີ້ນຳໂຄງການພະລັງງານແສງຕາເວັນ 100 ເມກາວັດ ຢູ່ນະຄອນໄກສອນ ພົມວິຫານ. ໃນຕອນບ່າຍວັນທີ 21 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໂດຍມີທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມການນຳແຂວງສະຫວັນນະເຂດ ຮ່ວມພາທາງເຄື່ອນໄຫວຢ້ຽມຢາມຕິດຕາມ ແລະ ຊີ້ນຳການກໍ່ສ້າງໂຄງການພະລັງງານໄຟຟ້າແສງຕາເວັນ 100 ເມກາວັດ ຕັ້ງຢູ່ເຂດບ້ານທ່າສະໂນ, ບ້ານບຶງທະເລ ແລະ ບ້ານນ້ຳບໍ່, ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ເຊິ່ງໄດ້ຮັບການຕ້ອນຮັບຈາກທ່ານ ເຄນຄຳ ສີລາຊາ ປະທານກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດຜູ້ດຽວ ພ້ອມພະນັກງານກຳມະກອນບໍລິສັດ, ໂດຍໄດ້ນຳພາຄະນະຂອງທ່ານນາຍົກລັດຖະມົນຕີຮ່ວມປູກໄມ້ເປັນທີ່ລະນຶກ ໂອກາດທີ່ທ່ານໄດ້ມາຢ້ຽມຢາມຄັ້ງນີ້. ພ້ອມນັ້ນກໍໄດ້ຢ້ຽມຢາມເບິ່ງສາງເກັບເຄື່ອງ ແລະ ເບິ່ງການຕິດຕັ້ງໂຄງເຫຼັກປະກອບແຜງໂຊລາເຊວຕາມລຳດັບ. ທ່ານ ເຄນຄຳ ສີລາຊາ ປະທານກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດຜູ້ດຽວ ກໍໄດ້ລາຍງານວ່າ ໂຄງການໄຟຟ້າພະລັງງານແສງຕາເວັນ 100 ເມກາວັດ ນະຄອນໄກສອນ ພົມວິຫານ ເປັນໂຄງການພະລັງງານທົດແທນໝູນວຽນທີ່ສະອາດ ແລະ ເປັນໜຶ່ງໃນ 12 ຈຸດບຸລິມະສິດຂອງລັດຖະບານ ເພື່ອຜະລິດໄຟຟ້າເຊື່ອມເຂົ້າລະບົບສາຍສົ່ງ 115 ກິໂລໂວນ ຂອງລັດວິສາຫະກິດໄຟຟ້າລາວ ກຳລັງຕິດຕັ້ງລວມທົ່ວປະເທດ 650 ເມກາວັດ, ມຸ່ງຫວັງຫຼຸດຜ່ອນການນຳເຂົ້າໄຟຟ້າຈາກປະເທດເພື່ອນບ້ານ. ໂຄງການນີ້ພັດທະນາໂດຍກຸ່ມບໍລິສັດຂອງຄົນລາວ 100 ສ່ວນຮ້ອຍ, ໂດຍແມ່ນກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດ ເປັນຜູ້ສະໜອງທຶນ, ບໍລິສັດລາວພັດທະນາກຣີນເອນເນີຈີ ຈຳກັດ ເປັນຜູ້ພັດທະນາໂຄງການ ແລະ ບໍລິສັດອຳມະຕະ ເອັນຈີເນຍຣິງ ຈຳກັດ ເປັນຜູ້ຮັບເໝົາຫຼັກ. ໂຄງການນີ້ມີເນື້ອທີ່ປະມານ 158 ເຮັກຕາ, ຫ່າງຈາກເທດສະບານນະຄອນໄກສອນ ພົມວິຫານ 13 ກິໂລແມັດ. ດ້ານນິຕິກຳ, ບໍລິສັດລາວພັດທະນາກຣີນເອນເນີຈີ ຈຳກັດ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ກັບລັດຖະບານໃນເດືອນມິຖຸນາ 2025, ເຊັນບົດບັນທຶກວ່າດ້ວຍລາຄາໄຟຟ້າໃນເດືອນມັງກອນ 2025, ເຊັນສັນຍາຊື້ຂາຍໄຟຟ້າໃນເດືອນພະຈິກ 2025 ຕາມແຈ້ງການອະນຸມັດຂອງລັດຖະບານ. ໂດຍໂຄງການມີກຳລັງຕິດຕັ້ງ 100 ເມກາວັດ, ແບ່ງເປັນສອງໄລຍະ. ໄລຍະ 1 ກຳລັງຕິດຕັ້ງ 50 ເມກາວັດ, ກຳນົດມື້ເລີ່ມຜະລິດໄຟຟ້າເດືອນຕຸລາ 2026, ສ່ວນໄລຍະ 2 ແມ່ນຂຶ້ນກັບຄວາມພ້ອມຂອງລະບົບໄຟຟ້າລາວທີ່ຕິດພັນກັບການປັບປຸງສາຍສົ່ງລາວ-ໄທ. ຜ່ານການສຶກສາຄວາມເປັນໄປໄດ້ຂອງໂຄງການໃນໄລຍະ 1 ປີຜ່ານມາ, ໂຄງການແມ່ນໄດ້ສຳເລັດການປະຕິບັດບັນດາເງື່ອນໄຂຂອງ MOU ດັ່ງນີ້: ໄດ້ສຳເລັດການຊົດເຊີຍພື້ນທີ່ດິນໃຫ້ແກ່ປະຊາຊົນ 100 ສ່ວນຮ້ອຍ, ໃນນີ້ກວມເອົາດິນລັດຈຳນວນ 108 ເຮັກຕາ, ເຊິ່ງກົມຄຸ້ມຄອງ ແລະ ພັດທະນາທີ່ດິນ ໄດ້ສຳເລັດການອອກໃບຢັ້ງຢືນຂອບເຂດພື້ນທີ່ດິນທັງສາມບ້ານ, ສຳເລັດການສຶກສາຜົນກະທົບທາງດ້ານສິ່ງແວດລ້ອມ ແລະ ສັງຄົມ, ສຳເລັດແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການ, ສຳເລັດການສ້າງບົດວິພາກເສດຖະກິດເຕັກນິກ. ໃນປັດຈຸບັນ, ໂຄງການກຳລັງຢູ່ໃນຂັ້ນຕອນກຽມເຊັນສັນຍາພັດທະນາໂຄງການ ແລະ ສັນຍາສຳປະທານພາກເຕັກນິກ, ໂດຍອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ວ່າດ້ວຍການກະກຽມລົງພາກສະໜາມລ່ວງໜ້າ. ບໍລິສັດໄດ້ດຳເນີນການລົງບຸກເບີກເນື້ອທີ່ດິນໄລຍະທີ 1 ໄດ້ສຳເລັດ 100 ສ່ວນຮ້ອຍ, ສຳເລັດການອອກແບບວິສະວະກຳ ແລະ ກຳລັງຈັດຊື້ອຸປະກອນພາກໄຟແຮງສູງ ເຊັ່ນ ພາກສະຖານີຈ່າຍໄຟຟ້າ, ສາຍສົ່ງ ແລະ ລະບົບເຊື່ອມຕໍ່ໄຟຟ້າເຂົ້າຫາສະຖານີປາກບໍ່, ສຳເລັດການຈັດຊື້ອຸປະກອນເຊັ່ນ ແຜງໂຊລາ. ດ້ານພື້ນຖານໂຄງລ່າງໄດ້ສຳເລັດການສ້ອມແປງເສັ້ນທາງເຂົ້າຫາໂຄງການ, ສຳເລັດການປຸກສ້າງສາງເກັບອຸປະກອນໃນພື້ນທີ່ 2 ເຮັກຕາ, ຫ້ອງການ, ອ່າງເກັບນ້ຳສຳຮອງ, ເຮືອນພັກຄົນງານ ແລະ ອື່ນໆ. ເລີ່ມຕົ້ນຕິດຕັ້ງເສົາເຂັມສຳລັບໂຄງເຫຼັກສຳເລັດ 15 ສ່ວນຮ້ອຍ, ເລີ່ມຕິດຕັ້ງໂຄງເຫຼັກປະກອບແຜງໂຊລາ ແລະ ກຳລັງເລີ່ມຕິດຕັ້ງແຜງໂຊລາ, ກໍ່ສ້າງຮາກຖານເສົາສາຍສົ່ງແຮງສູງສຳເລັດ 25 ສ່ວນຮ້ອຍ. ໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ໂຄງການພະລັງງານໄຟຟ້າແສງຕາເວັນຂອງກຸ່ມບໍລິສັດ ຄູນໄຊພັດທະນາຈຳກັດ ທີ່ໄດ້ລົງທຶນເຂົ້າໃນການຜະລິດໄຟຟ້າດ້ວຍພະລັງງານແສງຕາເວັນ, ເຊິ່ງເປັນພະລັງງານສະອາດ ແລະ ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ລັດຖະບານໃນໄລຍະໃໝ່, ເຊິ່ງໃນຕໍ່ໜ້າຈະໄດ້ມີການຊຸກຍູ້ສົ່ງເສີມໃຫ້ພາກຄົວເຮືອນນຳໃຊ້ພະລັງງານໄຟຟ້າດ້ວຍແຜງໂຊລາເຊວໃຫ້ຫຼາຍຂຶ້ນ. ພ້ອມດຽວກັນນີ້, ທ່ານນາຍົກກໍຍັງໄດ້ໃຫ້ທິດຊີ້ນຳບາງດ້ານຕໍ່ພາກສ່ວນຂະແໜງການກ່ຽວຂ້ອງຂອງລັດ ແລະ ຜູ້ພັດທະນາໂຄງການ ໃຫ້ເອົາໃຈໃສ່ເປັນພິເສດ ເພື່ອຫຼີກລ່ຽງຜົນກະທົບຕໍ່ເນື້ອທີ່ດິນກະສິກຳຂອງປະຊາຊົນ, ເພາະວ່າເປັນບ່ອນຜະລິດສະບຽງອາຫານທີ່ສຳຄັນຂອງທ້ອງຖິ່ນ, ສືບຕໍ່ສົ່ງເສີມບັນດາບໍລິສັດ ແລະ ພາກສ່ວນຕ່າງໆ ນຳໃຊ້ແຜງໂຊລາທີ່ຜະລິດຢູ່ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຫຼາຍຂຶ້ນ. ຈາກນີ້ກໍໃຫ້ພິຈາລະນາການນຳໃຊ້ພື້ນທີ່ໂຄງການແບບປະສົມປະສານ, ໂດຍສະເພາະດ້ານລຸ່ມຂອງແຜງໂຊລາ, ເຊິ່ງມີເນື້ອທີ່ກວ້າງຂວາງພໍສົມຄວນ ເພື່ອນຳໃຊ້ໃຫ້ເກີດປະໂຫຍດສູງສຸດ ເຊັ່ນ ປູກຫຍ້າເພື່ອລ້ຽງສັດ ຫຼືວ່າປູກພືດຊະນິດອື່ນໆ ທີ່ມີຄວາມເໝາະສົມກັບພື້ນທີ່ດັ່ງກ່າວ. ໃຫ້ອົງການປົກຄອງແຂວງ, ນະຄອນ ແລະ ໂຄງການສົມທົບກັນ ມີສ່ວນຮ່ວມໃນການພັດທະນາຊຸມຊົນທ້ອງຖິ່ນ ເປັນຕົ້ນການຈັດສັນອາຊີບ, ທີ່ດິນ, ສ້າງວຽກເຮັດງານທຳ, ພັດທະນາສີມືແຮງງານ ແລະ ພັດທະນາໂຄງລ່າງພື້ນຖານ ເພື່ອເຮັດໃຫ້ທ້ອງຖິ່ນ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາຂຶ້ນ. ພາຍຫຼັງທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງສະຫວັນນະເຂດສຳເລັດແລ້ວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສືບຕໍ່ເຄື່ອນໄຫວຢ້ຽມຢາມແຂວງສາລະວັນ ແລະ ແຂວງຈຳປາສັກ ໂດຍທ່ານ ບຸນໂຈມ ອຸບົນປະເສີດ ກໍໄດ້ຮ່ວມສົ່ງທ່ານນາຍົກທີ່ສະໜາມບິນແຂວງສະຫວັນນະເຂດ.